ຂ້ອຍເຊື່ອວ່າທຸກຄົນນີ້ ຖ້າມີກິລານີ້ ເລື່ອງຕ່າງໆມັນຊິຫາຍໄປ. ຄັນບອກມາເຈີຄົນດັງເນາະ ດັງທີ່ສຸດໃນສາລະວັນແລ້ວຕອນນີ້. ບໍ່ໄດ້ບັງເອີນນະ ແຕ່ວ່າຢາກເຫັນໜ້າຄືກັນ. ແມ່ນບໍ່? ໄດ້ຍິນຂ່າວວ່າຊິມາໄລຟ໌ສົດຢູ່ບ້ານເຮົາ ກໍເລີຍນຳມາຄືກັນ. ໂອ້ ເຈົ້າກໍນຳມາອີກ. ແມ່ນ ຕ່າງຄົນຕ່າງເປັນ FC ກັນ. ຂ້ອຍຈອບມາໄດ້ວ່າຊິມາເຈີຄົນດັງຢູ່ທາງເມືອງໂຂງເຊໂດນມື້ນີ້. ອັນນີ້ເຂົາເອີ້ນວ່າແລກປ່ຽນ. ແລກປ່ຽນເນາະ. ແລກປ່ຽນ. ໂອ້ ໄລຟ໌ສະໄຕລ໌ຂອງອ້າຍກໍຄືກິລາ. ນ້ອງເຫັນອ້າຍເປັນໄອດອລ. ຂ້ອຍເຫັນເຈົ້າເປັນໄອດອລຄືກັນ. ແຕ່ວ່າຕ່າງ ເຂົາເອີ້ນວ່າແລກປ່ຽນເນາະ. ອັນນັ້ນຢາກໃຫ້ເວົ້າເຖິງບັນຍາກາດໃນການຈັດການແຂ່ງຂັນຢູ່ສະໜາມກິລາເມືອງໂຂງມື້ນີ້. ຂ້ອຍເຊື່ອໄດ້ວ່າ ຖ້າບໍ່ມີສື່ອອນລາຍນີ້ ມັນເຮັດໃຫ້ວົງການເຮົານີ້ອາດຊິແຄບລົງ. ຮູ້ແຕ່ບໍ່ຮູ້ ແຕ່ວ່າສື່ອອນລາຍນີ້ມີອິດທິພົນຫຼາຍໃນຍຸກນີ້ເນາະ. ຖ້າເຮົາບໍ່ຊ່ວຍກັນສົ່ງເສີມນີ້ ໃນເລື່ອງໂຊຊຽວເດ້ ຂ້ອຍເຊື່ອວ່າຄົນທົ່ວໄປເຂົາບໍ່ສົນໃຈເດ້. ໝາຍຄວາມວ່າພວກເຮົາຕ້ອງຊ່ວຍໆກັນ. ແມ່ນ. ຜູ້ໃດມີຄວາມສາມາດຫຍັງ ໃນດ້ານໃດ ຊ່ວຍຕົວນັ້ນ. ເຮົາມີມີເດຍ ຜູ້ມີແຮງງານ ຜູ້ມີຄວາມຮູ້ເນາະ, ບາງຄົນກໍມີຄວາມຮູ້ເລື່ອງກິລາ ເປັນໂຄ້ດ ເປັນນັກກິລາ, ບາງຄົນບໍ່ມີຄວາມຮູ້ແຕ່ຢາກຊ່ວຍເຂົ້າມາແຕ້ມ. ແມ່ນ ເພື່ອສົ່ງເສີມ ເພື່ອກະຕຸ້ນໃຫ້ຄົນທົ່ວໄປຫັນມາໃສ່ໃຈເລື່ອງກິລາຫຼາຍຂຶ້ນ. ມື້ນີ້ຂ້ອຍມາເຫັນກອງເຊຍ ໂອ້ ແໜ້ນໄປແຕ່ພີ້ເນາະ ແມ່ນ ໂອ້ ດີ ຂອບຄຸນ. ອັນນີ້ຍັງບໍ່ຫຼາຍທໍ່ປີ 2022. ແມ່ນ ຖ້າຈັດເລື້ອຍໆນະ ຂ້ອຍເຊື່ອວ່າຕ້ອງກັບມາຄືນອີກ. ແມ່ນໆ ອາດຈະບາງຄົນບໍ່ຮູ້ ແມ່ນ ບໍ່ຮູ້ວ່າຊິມີການຈັດການແຂ່ງຂັນກັນນີ້. ແມ່ນໆ ຄິດວ່າຖ້າຈັດເທື່ອທີສອງ ຫຼາຍແນ່ນອນ. ຫຼາຍກວ່ານີ້ແມ່ນບໍ່? ຫຼາຍແທ້ ເພາະວ່າເມືອງໂຂງນີ້ມັນມັກກິລາ ເຂົາມັກກິລາຢູ່ແລ້ວ. ເຂົາເອີ້ນວ່າພື້ນຖານເນາະ ໃນສາລະວັນເຮົາກໍຊິມີເມືອງໂຂງເລົ່າງາມນີ້ກໍດັງຢູ່ແລ້ວເນາະ ເອີ້ນວ່າເປັນເມືອງດັງໆຢູ່ແລ້ວເນາະ. ແຕ່ວ່າປັດຈຸບັນນີ້ເຮົານຳໃຊ້ສື່ໃນການໂຄສະນາ ເຮັດໃຫ້ເຍົາວະຊົນ ຫຼືວ່າຄົນທົ່ວໄປເຂົາໃສ່ໃຈເລື່ອງກິລາ. ຕໍ່ໄປຄັນເຂົາມາຈັດຢູ່ເມືອງໂຂງເຊໂດນອີກ ເຮົາຊິໃຊ້ສື່ຂອງເຮົານີ້ແນວໃດ ບາດນີ້? ແມ່ນ ເຮົາຊິຊ່ວຍກໍຄືຢາກໃຫ້ສັງຄົມຮັບຮູ້ ແລ້ວກໍມາຊົມມາເຊຍຫຼາຍຂຶ້ນ. ໝາຍຄວາມວ່າເຮົາຊິສ້າງກະແສ ສ້າງຄອນເທັນຊ່ວຍຫຼາຍຂຶ້ນ ຊ່ວຍເມືອງຫຼາຍຂຶ້ນ. ເປັນກະບອກສຽງໃຫ້ແກ່ສັງຄົມ ໃຫ້ແກ່ພາກລັດ ເພື່ອດຶງດູດນັກກິລາ ແລ້ວກະເຍົາວະຊົນຄົນລຸ້ນໃໝ່ໃຫ້ຫັນມາຫຼິ້ນກິລາຫຼາຍຂຶ້ນ. ຊ່ວງທີ່ມີການແຂ່ງຂັນກິລາດຸໆນີ້ນະ ສິ່ງທີ່ເຮົາເຫັນຄືນັກກິລານີ້ຈະຫັນມາຮຽນໜັງສືຫຼາຍ. ແມ່ນ ມັນໜຶ່ງມາໄດ້ຄວາມຮູ້ ໄດ້ຄວາມເສຍສະຫຼະ ຄວາມສາມັກຄີ ຮູ້ຈັກອົດທົນ ເດັກນ້ອຍຫ່າງໄກຢາເສບ ສຳຄັນແມ່ນຫ່າງໄກຢາເສບຕິດ. ດີຂຶ້ນຫຼາຍ. ແມ່ນ ດີຂຶ້ນຫຼາຍ. ຂ້ອຍເຊື່ອວ່າທຸກຄົນນີ້ ຖ້າມີກິລານີ້ ເລື່ອງຕ່າງໆມັນຊິຫາຍໄປ. ຄັນເວົ້າຈັ່ງຊີ້ແລ້ວກໍ ໃນນາມຂອງຂ້ອຍນີ້ກໍຂໍຊົມເຊີຍເນາະ ໂດຍສະເພາະແມ່ນຄະນະນຳຂອງແຂວງ ເປັນຫຍັງຄືວ່າເປັນຍ້ອນລະດັບຄະນະນຳຂອງແຂວງ ແລະ ຄະນະນຳສະຫະພັນບານເຕະສາລະວັນເຮົາ ແລະ ກໍຄະນະນຳເມືອງໂຂງ ເປັນຫຍັງຄືວ່າຈັ່ງຊັ້ນ ການຈັດການແຂ່ງຂັນລົງທຶນມະຫາສານ. ແມ່ນ ແຕ່ວ່າ 4-5 ປີມານີ້ ສາລະວັນເຮົາບູມແຮງ. ແມ່ນ ບໍ່ແມ່ນລະດັບພາກເດ້ ລະດັບປະເທດໃນປັດຈຸບັນນີ້. ສາລະວັນເຮົາໄດ້ແຊ້ມລ່າສຸດນີ້ ແລ້ວກໍຄວາມໝາຍວ່າກະແສມັນລະດັບປະເທດໃດ໋. ແມ່ນ ມັນກໍເປັນປະຫວັດສາດ ເປັນທີ່ຈົດຈຳຂອງ ທີ່ວ່າຄະນະນຳເພິ່ນສົນໃຈ ເພິ່ນມັກ ຄະນະນຳເມືອງກໍມັກ ປະຊາຊົນກໍມັກ ນັກກິລາກໍມັກ ບໍ່ດັງມັນຊິໄປໃສວ່າມື້. ແມ່ນ ດັງແທ້ມາ. ພວກເຮົາກໍຊິຊ່ວຍກັນເນາະ ເອົາ ແມ່ນ ມີເດຍຊ່ວຍກັນ ເອົາ ຊ່ວຍກັນ ເອົາ ຝາກຕິດຕາມກັນເນາະ ບ່າວນ້ອຍສາລະວັນເດີ ຄົນດັງເມືອງໂຂງເຊໂດນ.